ມື້ໃດຊິຕັ້ງນີ້? ມື້ອື່ນ. ມື້ອື່ນບໍ່? ໂດຍ ຕອນເຊົ້າ. ຕອນເຊົ້າ ບາງທີບ່າວເຈັບກໍມາອັບເດດພີ່ນ້ອງນະ ແຕ່ເຊົ້າ. ນ້ອງສາລີກັບແມ່ເພິ່ນກະໄປຫາຮັບຈ້າງກ່ອນແຫຼະ ຄັນວ່າເນາະ ຊິໄດ້ງົບມາ ກໍຮັບຈ້າງເດືອນໜຶ່ງເນາະ. ແມ່ນ ພໍໄດ້ຊື້ໝູສອງຄົນຮັບຈ້າງ ຄືຊິໄດ້ວັນລະແສນນະ. ວັນລະແສນແຫຼະ ບ້ານເຮົາ ມັນປະມານນັ້ນລະ ເຂົາຈ້າງ. ພໍດີເດືອນໜຶ່ງກໍພໍດີ 10,000 ສອງຄົນ ໝື່ນນິດໆ. ເກີດຂອງຂວັນ ຄັນຂອງຂວັນຈາກຜູ້ໃຫຍ່ມັນຈະຫຼາຍ ແຕ່ວ່ານຳບ່າວເຈັບນີ້ບໍ່ຫຼາຍ ແຕ່ວ່າກໍຊິເອົາໃຫ້. ອ້າຍ ອ້າວ ຂອບໃຈ ຂອບໃຈນ້ອງ. ຈັກບໍ່ຈັກ 20,000 ຈະໄດ້ແສນໜຶ່ງພຸ້ນ ແສນໜຶ່ງ. ໂອ້ຍ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ທັງໃນລາວ ແລະ ກໍຕ່າງປະເທດເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບຄືເກົ່າພີ່ນ້ອງເນາະ. ຕອນນີ້ບ່າວເຈັບກໍເດີນທາງມາຮອດບ້ານນ້ອງສາລີລຽບຮ້ອຍແລ້ວພີ່ນ້ອງເນາະ. ກໍຊິມາຖ່າຍມາອັບເດດຄືເກົ່າພີ່ນ້ອງເນາະ ເພາະວ່າຫຼາຍມື້ຫຼາຍວັນນະ ບ່າວເຈັບບໍ່ໄດ້ມາພີ່ນ້ອງເນາະ. ມື້ນີ້ກໍຍາມແລງພີ່ນ້ອງ ກໍເລີຍມາຫານ້ອງສາລີພີ່ນ້ອງເນາະ ແລ້ວກໍເອົາຜັກ ແລ້ວກໍປາທູມາຝາກໃຫ້ຊ່າງພີ່ນ້ອງເນາະ ຊ່າງແດງພີ່ນ້ອງເນາະ. ເປັນຈັ່ງໃດເຮົາໄປເບິ່ງໄປຊົມນຳກັນເລີຍພີ່ນ້ອງເນາະ. ໄປ ສະບາຍດີເດີນ້ອງ. ໂດຍ ສະບາຍດີບ່າວເຈັບ. ໂດຍ ສະບາຍດີຜູ້ໃຫຍ່ໃຈບຸນ ແລະ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ແລະ ຄົນຢູ່ໃນບ້ານ ກໍຂໍສະຫວັດດີສະບາຍດີເດີ ເບິດສູ່ຄູ່ສູ່ຄົນ. ອ້າຍກໍບໍ່ມີຫຍັງຫຼາຍ ຊື້ຜັກກັບປາທູມາຝາກນ້ອງ. ໂດຍ ຂອບໃຈຫຼາຍໆ ບ່າວເຈັບ. ຮອດໃສເລີຍນີ້ພີ່ນ້ອງນະ ເຮືອນຄົວຕິດກັນເລີຍບໍ່? ໂດຍ ແບບນີ້ເລີຍພີ່ນ້ອງເນາະ. ຂຸດນຳກັນບໍ່ກັບອ້າຍຊ່າງເພິ່ນ? ຊ່າງ ໂດຍ. ໂອ້ ອັນນີ້ກໍຍ້າຍໄປຍ້າຍມາພີ່ນ້ອງ ທຳອິດຈະຂຸດຢູ່ນີ້ນະ ກໍຍ້າຍມາຢູ່ນີ້ພີ່ນ້ອງ. ບ່າວເຈັບລະຄິດວ່າໄປເຮັດເບື້ອງນັ້ນພີ່ນ້ອງເນາະ ຢ້ານມັນວ່າມັນດຳໃສ່ຫ້ອງນອນເນາະ ແຕ່ວ່າກໍບໍ່ເປັນຫຍັງພີ່ນ້ອງ ມາຄິດຊື່ໆ ພີ່ນ້ອງ ແນວໃດກໍແລ້ວແຕ່ ຂໍແຕ່ວ່າສຳເລັດໃຫ້ນ້ອງສາລີກໍແລ້ວກັນພີ່ນ້ອງເນາະ. ໂດຍ ທຳອິດກໍອ້າຍຄິດວ່າຢູ່ຫັ້ນ ເປັນຄົວຕ່ຳໆ ກໍໄດ້ ຄິດວ່ານະ. ອັນນີ້ກໍຂຸດເອງບໍ່? ໂດຍ ເຮົາ ອັນນີ້ກໍຕ້ອງຂຸດແມ່ນບໍ່? ໂດຍ ໂດຍ ປັບໃຫ້ມັນພຽງພີ່ນ້ອງເນາະ. ນີ້ ປາດໂທ້ ຂຸດໄດ້ຫຼາຍເຕີບລະ. ນີ້ ໃຜຂຸດນີ້? ແມ່ກັບນ້ອງ. ແມ່ກັບນ້ອງສາລີບໍ່? ໂດຍ ຄັກໆໆ ນີ້ພີ່ນ້ອງເນາະ ປາດໂທ້ ສ່ຳຊິຂຸດໄດ້ມື້ໜຶ່ງເຕັມໆ ແມ່ນບໍ່? ໂດຍ ໂອ້ ແລ້ວກໍມາຖອກໄວ້ຫັ້ນ. ປາ ພີ່ນ້ອງ ຄອກໄກ່ ໄກ່ໃຜນີ້? ໄກ່ອ້າຍແດງແມ່ນບໍ່? ໂດຍ ມາໃຫ້. ອ້າຍແດງມາໃຫ້ ອ້າຍແດງໃຈດີເດ້ ອ້າຍແດງ ໄປໃສກໍໄດ້ ໃຫ້ບ່າວເຈັບຍັງໃຫ້ພີ່ນ້ອງເນາະ ແຕ່ວ່າບ່າວເຈັບກໍບໍ່ມີເວລາຊິລ້ຽງເນາະ ພາດໂອກາດແລ້ວເດ້. ນີ້ ໂອ້ ລຽບຮ້ອຍແລ້ວພີ່ນ້ອງ ນີ້ ມື້ໃດຊິຕັ້ງນີ້? ມື້ອື່ນ. ມື້ອື່ນບໍ່? ໂດຍ ຕອນເຊົ້າ. ຕອນເຊົ້າ ບາງທີບ່າວເຈັບກໍມາອັບເດດພີ່ນ້ອງເນາະ ແຕ່ເຊົ້າ ຄັນທັນພີ່ນ້ອງເນາະ ເພາະວ່າຄັນມາອັບເດດຢູ່ນີ້ແລ້ວກໍໄປຫານ້ອງເດີມຄືເກົ່າພີ່ນ້ອງ. ຈັກເສົາ? ຫົກເສົາພີ່ນ້ອງ. ໂດຍ ຫົກເສົາ. ຫົກເສົາ ເຮືອນຄົວທຳມະດາ ໂອເຄແລ້ວສ່ຳນີ້ແມ່ນບໍ່? ໂດຍ ໂອເຄບໍ່? ໂດຍ ໃຫຍ່ແລ້ວ. ໃຫຍ່ແລ້ວເຮືອນຄົວເນາະ. ໂອ້ ຄັກໆ ມື້ອື່ນຍໍພີ່ນ້ອງເນາະ ຕັ້ງເສົາ ເຮືອນຊານປະມານນີ້ກ່ອນ ຊິຖ່າຍຮູບກ່ອນພີ່ນ້ອງເນາະ ຮູບບ້ານກ່ອນໜ້ອຍໜຶ່ງພີ່ນ້ອງ. ນີ້ ນີ້ ນີ້ພີ່ນ້ອງ ບໍ່ຈັກຊິຕິເລີຍພີ່ນ້ອງ. ປັບ ນີ້ ຕົວຢ່າງມັນ ອັນນີ້ນີ້ ບໍ່ຈື່ເລີຍ ແດນເທົ່າໃດ? ແດນນ້ອງສາລີ ກໍສ່ຳນີ້ ສ່ຳເຂົາ ສ່ຳນີ້ບໍ່? ໂດຍ ບໍ່ຮອດພຸ້ນນີ້. ແນວໃດ? ກະມີເຊົ່າຢູ່ນຳບ່າວອານົງແທກໃໝ່. ອໍ ອັນເຊົ່າຫັ້ນບໍ່? ບໍ່. ຕົວຢ່າງວ່າເຂົາບໍ່ໃຫ້ຂຶ້ນທາງນີ້ເດ້ ຊິເຮັດຈັ່ງໃດ? ກໍມີແຕ່ຂຸດທາງຫັ້ນແຫຼະ. ອໍ ບໍ່ໃຫ້ຂຶ້ນທາງນີ້ນີ້ ເຮົາຊິຂຶ້ນທາງນີ້ເອົາ. ເພາະວ່ານ້ອງສາລີກໍບໍ່ມີລົດພີ່ນ້ອງ ຂຶ້ນທາງໃດກໍໄດ້. ປ້າ ກໍໂອເຄຢູ່ ຢູ່ນີ້ພີ່ນ້ອງ. ຕົວຢ່າງວ່າເຮັດຢູ່ຫັ້ນ ເຮືອນຄົວຢູ່ຫັ້ນນະ ຢູ່ນີ້ກໍເປັນບ່ອນວ່າງນີ້ ອຽວລົດໄປມາກໍສະບາຍໜ້ອຍໜຶ່ງ ແຕ່ວ່າຄັນລົດຈັກກໍສະບາຍ. ນີ້ວຽນເຂົ້າອັນນີ້ກໍໄດ້ ຄືຈັ່ງຊີ້ ວຽນກ້ອງກະລ່າງກໍໄດ້. ຄັນເປັນລົດໃຫຍ່ນີ້ບໍ່ໄດ້ ຄືລົດໄອ້ຕຽງຂຶ້ນມານີ້ ບໍ່ໄດ້ເລີຍ. ຄັກໆ ມື້ອື່ນຕັ້ງແລ້ວພີ່ນ້ອງ. ໃຫ້ພໍ່ແມ່ພີ່ນ້ອງມາເບິ່ງມາຊົມນຳກັນມື້ອື່ນ ວ່າກັນ. ເຮືອນອ້າຍແດງກໍຢູ່ເທິງພີ່ນ້ອງເນາະ. ຄັກຫຼາຍ ບັນໄດລຽບຮ້ອຍ ງາມ ງາມບໍ່? ງາມ. ງາມກວ່ານີ້ບໍ່ມີອີກແລ້ວພີ່ນ້ອງ. ໂດຍ. ຈົບ ຈົບ. ປ້າ ອ້າຍແດງ ໂດຍ. ເອົາ ແປງແລ້ວບໍ່ຄັນໄດນີ້? ຮຽບຮ້ອຍແລ້ວ. ໂອ້ ສຸດຍອດຫຼາຍເຈົ້າອ້າຍ. ນີ້ ທຳອິດນີ້ຫ່າງເດ້ພີ່ນ້ອງ ແຕ່ວ່າອ້າຍແດງເພິ່ນແປງໃຫ້ອີກ ເພາະວ່າລາວເຮັດຜິດພາດ ລາວຕ້ອງແປງພີ່ນ້ອງ. ຍົກໂປ້ໃຫ້ພີ່ນ້ອງ ໃຫ້ອ້າຍແດງນີ້. ຜິດພາດບ່ອນໃດຕິໜ້ອຍໜຶ່ງກໍມ້າງເລີຍພີ່ນ້ອງ. ສຸດຍອດຫຼາຍ. ຖ້າເປັນຄົນອື່ນນີ້ ບາງທີກໍບໍ່ມ້າງກໍມີ ແຕ່ວ່າເປັນອ້າຍແດງນີ້ຜິດພາດບໍ່ໄດ້ພີ່ນ້ອງນະ. ໂອເຄ ສະບາຍດີເດີອ້າຍເດີ. ໂອ້ຍ ສະບາຍດີ ບໍ່ເຈັບ. ເປັນຈັ່ງໃດ ໄປເຮືອນນ້ອງເດີມ? ກຳລັງມຸງພີ່ນ້ອງ ກຳລັງມຸງອ້າຍ ລຽບຮ້ອຍ. ໂອເຄ. ມື້ອື່ນບາງທີກໍຊິເທກໍມີ ບາງທີກໍຊິໂບກກໍມີ ລໍລຸ້ນນຳກັນ. ກ້າວໜ້າໄວເນາະ. ກໍບໍ່ໄວ 5 ວັນ. ບໍ່ໄວບໍ່? 5 ວັນ. ເຮັດຄົນດຽວບໍ່? ສອງຄົນ. ທຳມະດາ ທຳມະດາ. ແມ່ນ. ເຂົາກໍເຮັດຊ້າໆ ເຮັດຊ້າໆ ເຮັດງາມໆ. ແມ່ນ. ໄວຫຼາຍກໍບໍ່ງາມ. ບໍ່ງາມ. ຕ້ອງເຮັດລະອຽດ. ແມ່ນໆ. ນ້ອງກໍບໍ່ມີຫຍັງ ມີແຕ່ຜັກກັບປາທູ. ໂອ້ ໂດຍ ໂດຍ ຄືເກົ່າ. ກະວ່າຈັກມື້ຊິແລ້ວອ້າຍ? ເຮັດຄົວນີ້ບໍ່? ເຮັດເຮືອນຄົວບໍ່? ແມ່ນ. ຍັງບໍ່ທັນໄດ້ຮູ້ໄດ໋ ຄັນວ່າບໍ່ຄາກະຊິແລ້ວໄວຢູ່ດອກ ປະມານທິດໜຶ່ງ. ທິດໜຶ່ງ. ແມ່ນ. ອ້າຍແດງນີ້ ຄັນວ່າອ້າຍແດງວ່າທິດໜຶ່ງ ສ່ວນຫຼາຍບໍ່ຮອດນະ ເວົ້າເຜື່ອນະ ອ້າຍແດງນີ້ ເຮົາກໍເວົ້າເຜື່ອນະເນາະ. ເຮົາຕ້ອງເຜື່ອກ່ອນ. ແມ່ນ ຄັນແລ້ວໄວກໍດີ ແລ້ວຊ້າກໍບໍ່ວ່າຫຍັງ. ເສຍເວລາໜ້ອຍໜຶ່ງກໍບໍ່ເປັນຫຍັງເນາະ. ແມ່ນ ເພາະຊ່ວງນີ້ມັນຊ້າ ຝົນຕົກ. ແມ່ນ ມັນຍາກໄປເບິດນະ. ມາຄົນດຽວບໍ່ມື້ນີ້? ແມ່ນ ຄົນດຽວ. ຄົນດຽວ. ອັນນ່າ ຜູ້ໜຶ່ງເມືອແລ້ວ ຄົນໜຶ່ງເມືອນອນບ້ານ. ອໍ ທາງພີ່ອ້າຍໂຕເອງແຫຼະ ບ້ານໂຮເຊ ລາວທ່ຽວ. ອໍ ລາວກໍເປັນຊ່າງຜູ້ໜຶ່ງ ຫຼືວ່າຈັ່ງໃດ? ກໍມາຈັບຊ່ອຍ ກໍບໍ່ ຜູ້ຊ່ວຍເນາະ. ແມ່ນ. ອໍ ຊ່ວຍ ດີຄືກັນ ບາງທີກໍຮູ້ ບາງທີເກັ່ງກວ່າອ້າຍແດງກໍມີ ອະນາຄົດ. ແມ່ນໆໆ ບໍ່ໄດ້ເດ້ຄົນເຮົາ ຄົນເຮົາຖ້າວ່າໃຈເຮົາມັກແດ່ນີ້ ມັນກໍ ຟັງຄວາມກັນນີ້ ເຮົາມາເບິ່ງວ່າເຮັດແນວໃດແນວໃດນະ ມັນກໍເຂົ້າໃຈງ່າຍ ມັນກໍເປັນໄວດອກ. ຂອງຈັ່ງຊີ້ມັນບໍ່ໄດ້ຍາກ. ແມ່ນ ອັນວ່າເຮົາຕັ້ງໃຈຢາກເຮັດ. ແມ່ນ ຄຳວ່າຕັ້ງໃຈມັນຕ້ອງໄດ້ນະ ມັນຕ້ອງເປັນ. ແມ່ນ ອີ່ຫຍັງກໍຄືກັນ ບໍ່ເໜືອຄວາມພະຍາຍາມ. ຄືອ້າຍຕະກີ້ກໍໄປນຳເຂົາ ໄປນຳເຮັດ ຈັ່ງແລ້ວຄ່ອຍໆໄປ ຄ່ອຍເປັນ ແລ້ວກໍເບິ່ງໄປນຳ ເປັນກໍຄືຈັ່ງຊີ້ແລ້ວ ມັນ ອັນນ່າ ກໍວ່າຊິຮ້ອຍກໍບໍ່ຮ້ອຍຄືໝູ່ດອກ ກໍພໍເຮັດໄດ້ນະ ນັ້ນນະ. ແມ່ນໆ ແລ້ວກໍໂອເຄເລີຍ. ສ່ຳນີ້ກໍ ສຳລັບໄອ້ແດງນີ້ບໍ່ໄດ້ສ່ຳນີ້ ສຳລັບເບົາເຈັບນີ້ ໂອ້ ກາຍໂອເຄເລີຍພີ່ນ້ອງ. ສຳລັບຊ່າງນີ້ເພິ່ນວ່າບໍ່ໄດ້ ເຮົານີ້ຜູ້ບໍ່ເປັນນີ້ວ່າສຸດຍອດແລ້ວ ຊິວ່າຈັ່ງໃດ ແປງເສີຍຄັນໄດນະ. ແລ້ວ ເຮົາກໍຕິໜ້ອຍໜຶ່ງ ຫຍອກກັນໜ້ອຍໜຶ່ງນະ. ບໍ່ ມັນກໍຕັ້ງແມ່ນຫັ້ນແຫຼະ. ມັນຫ່າງ ເຮົາວ່າມັນຫ່າງ. ແມ່ນ ຖືກແຫຼະ. ວ່າມັນຫ່າງໜ້ອຍໜຶ່ງ ຄັນອ້າຍບໍ່ແກ້ໄຂກໍບໍ່ເປັນຫຍັງ. ທັງສອງຊ່າງເພິ່ນເຮັດມື້ນັ້ນ ອ້າຍບໍ່ໄດ້ມາ ເພິ່ນເຮັດກ່ອນ ແລ້ວກໍບໍ່ໄດ້ມາ ເພິ່ນເຮັດ ກໍວ່າໄມ້ສ່ຳນັ້ນ ເພິ່ນກໍເຮັດສ່ຳນັ້ນ ກໍບໍ່ຕິໝູ່ເພິ່ນດອກ ມັນເຮັດພ້າວ. ອ້າຍກໍເລີຍມາ ແມ່ນ ມາເຮັດໃໝ່ນະ. ບັດນີ້ FC ຕຳໜິວ່າ ໂອ້ ມັນບໍ່ໄດ້ແລ້ວສ່ຳນີ້ ເພາະວ່າມັນຫ່າງອີ່ຕົ້ນຫຼານ ຕົ້ນນ້ອງຂອງສາລີຫັ້ນ ເຂົາເດັກນ້ອຍຍ່າງຂຶ້ນຍ່າງລົງມັນຫ່າງ. ແມ່ນ ພະລາດຕົກ ມັນກໍເປັນໄປໄດ້ເດ້ ມັນຫ່າງເດ້ນະ. ອ້າຍກໍແກ້ບັດນີ້ເນາະ. ໂດຍ ແກ້ ໂອເຄແລ້ວຊັ້ນ. ທາງນີ້ນີ້ບໍ່ແມ່ນວ່າບໍ່ແລ້ວເດ້ພີ່ນ້ອງເດ້ ຈົ່ງປະ ເພາະວ່າ ແມ່ນ ເຮົາຊິໄດ້ຍ່າງໄປ ຊິໄປເຮືອນຄົວເດ້ ໄປເຮືອນຄົວພີ່ນ້ອງເນາະ. ຈັກຊິເປັນຈັ່ງໃດແຫຼະ. ອ້າຍຊິເຮັດຕິດເລີຍ ຫຼືວ່າຫ່າງໜ້ອຍໜຶ່ງ? ເພາະວ່າຢາກເຮັດຫ່າງນະ ເຮັດຄົນລະໂຊນແບບວ່ານັ້ນນະ. ແມ່ນໆ ເຮົາແອ້ມເຮືອນຄົວກະຕ່າງ ຄັນວ່າເຮົາຊິແອ້ມແບບວ່າມັນຕິດກັນຫັ້ນ ອັນນ່າ ຄວັນໄຟມັນຊິເຂົ້າມາໃສ່ເຮືອນໃຫຍ່ຫັ້ນ ມັນດຳ. ອໍ ເຮົາກໍເຮັດໂຊນໃຜໂຊນມັນ ແບບວ່າເຮົາແອ້ມ. ນ້ອງກໍຄິດວ່າຈັ່ງຊັ້ນ ເອົ້າ ຄິດວ່າມັນຊິບໍ່ອັນນັ້ນໃສ່ຫ້ອງບໍ່ ເຮົາກໍຄິດຈັ່ງຊັ້ນ. ທີ່ຈິງນະບໍ່ເປັນຫຍັງດອກ ຄັນແນວນັ້ນ ທາງບ້ານນ້ອງເຮັດແບບນັ້ນຄືກັນ ມັນບໍ່ເປັນຫຍັງ ເພາະວ່າເຮົາເຮັດໂຊນໃຜໂຊນມັນເດ້. ແມ່ນ ຄັນແບບຕໍ່ກັນເລີຍເວັ້ນ ບາດນີ້ຜູ້ຊິນອນໃກ້ນີ້ ແບບສັງກະສີເຮົາ ມັນ ຄັນມັນຖືກຄວັນໄຟນີ້ໝ້ຽງໄວນະ. ແມ່ນ ນະ ແຕ່ຖືກສັງກະສີນີ້ ຄັນວ່າເຮືອນຄົວຢາກໝ້ຽງກໍຢ່າມັນ ເພາະວ່າເຮົາກໍມ້າງແຕ່ມັນ ຄັນວ່າອັນນະ ມັນບໍ່ກ່ຽວກັບເຮືອນໃຫຍ່ເຮົາ. ຄັກແລ້ວ ຄັກແລ້ວ ອີກທິດໜຶ່ງ ທິດປາຍ ອາດຈະສຳເລັດ ຂຶ້ນເລີຍບໍ່ ຫຼືວ່າຈັ່ງໃດ? ຍິນຂ່າວເຂົາເວົ້າຂຶ້ນເລີຍບໍ່? ຈັ່ງວ່າບໍ່ຮູ້ ສຸດເຈົ້າພາບ. ຮະ? ສຸດເຈົ້າພາບເພິ່ນ ເຈົ້າພາບເພິ່ນວ່າຂຶ້ນກໍຂຶ້ນ ສຸດເພິ່ນເນາະ ຄັນເຮົາໄດ້ເຮັດແຫຼະ. ແຕ່ວ່າເພິ່ນຍັງຊິລໍຖ້າຫ້ອງນ້ຳອີກບໍ່ ແລ້ວຫ້ອງນ້ຳບໍ່ຈັ່ງຂຶ້ນ ກໍເລື່ອງສຸດ ຫ້ອງນ້ຳມັນບໍ່ກ່ຽວ ຫ້ອງນ້ຳ ຄິດວ່າ ເພາະວ່າມັນບໍ່ໄດ້ກ່ຽວກັບຮີດຄອງອີ່ຫຍັງ. ແມ່ນ ມີເງິນຕອນໃດເຮັດຕອນນັ້ນກໍ ເພາະວ່າ ຄັນວ່າມັນຫຼັກໆແລ້ວ ເຮືອນໃຫຍ່ເຮົານີ້ເນາະ. ແມ່ນ ຄັນວ່າເຮົາເອົາມື້ສັນວັນດີຫັ້ນນະ. ແມ່ນ ຄືອ້າຍວ່ານະ ຕາມຮີດບ້ານອ້າຍຫັ້ນ ເຂົາເອົາຈັ່ງຊັ້ນແຫຼະ. ຫ້ອງນ້ຳມັນບໍ່ກ່ຽວ ເພາະວ່າຮີດຄືກັນກັບທົ່ງຫວາຍ. ຫ້ອງນ້ຳນີ້ຕອນໃດກໍໄດ້ ຂໍແຕ່ວ່າ ຄືຮີດບ້ານເຮົານີ້ ຄັນເຮັດແລ້ວຕ້ອງຂຶ້ນເລີຍ ບໍ່ໃຫ້ ຄືຄົນລາວຍັງບໍ່ໄດ້ເດ້ ເຮົາຊິຈົ່ງປະ ບໍ່ໄດ້ ຄັນແລ້ວແມ່ນຂຶ້ນເລີຍ ເຖິງວ່າຊິບໍ່ມີຫຍັງເຮັດສ່ຳໃດ ສ່ຳແລ້ວຮີດແລ້ວຄອງກໍຂຶ້ນເລີຍ. ແຕ່ຄັນປະມັນ ເຮົາຊິຖືວ່າເປັນບ້ານຮ້າງຫັ້ນນະ ແບບນັ້ນທາງບ້ານເຮົາ ແຕ່ວ່າທາງບ້ານນີ້ກໍບໍ່ໝັ້ນໃຈ. ແມ່ນ ແຕ່ກໍສຸດເຈົ້າພາບຫັ້ນແຫຼະ ເພິ່ນຈະຂຶ້ນຕອນໃດຂຶ້ນ ຢ້ານວ່າບໍ່ມີງົບອີ່ຫຍັງນະ ມີງົບຂຶ້ນອີ່ຫຍັງ ຕົວນັ້ນແຫຼະ ຊິຊື້ອັນນີ້ອັນນັ້ນ. ຖ້າອັນນັ້ນໄດ້ງົບກ່ອນແລ້ວຈັ່ງຂຶ້ນ ເພາະວ່າມີຮີດຄອງໄດ້ກິນໝູ່ໄດ້ທາງນີ້. ແມ່ນ ຄືກັນ ທາງອາລິງກໍຄືກັນແຫຼະ ນ້ອງເດີມ ທາງນ້ອງສາລີກັບແມ່ເພິ່ນກໍໄປຫາຮັບຈ້າງກ່ອນແຫຼະ ຄັນວ່າເນາະ ຊິໄດ້ງົບມາ ກໍຮັບຈ້າງເດືອນໜຶ່ງເນາະ. ແມ່ນ ພໍໄດ້ຊື້ໝູສອງຄົນຮັບຈ້າງ ຄືຊິໄດ້ວັນລະແສນນະ. ວັນລະແສນແຫຼະ ບ້ານເຮົາ ມັນປະມານນັ້ນລະ ເຂົາຈ້າງ. ພໍດີເດືອນໜຶ່ງກໍພໍດີ 10,000 ສອງຄົນ. ໝື່ນນິດໆ. ເມື່ອຍບໍ່ ຫຼືວ່າຊິນອນອ້າຍ? ບາງທີກໍຊິໄດ້ກັບກ່ອນ ເມື່ອເບິ່ງ ອັນນ່າ ທາງນ້ອງຊາຍເພິ່ນໃຫ້ເພິ່ນໄປພອດດິນ ໄຖດິນໃຫ້. ມື້ອື່ນບໍ່? ມື້ນີ້ແຫຼະເພິ່ນໄຖແຫຼະ ຍັງອ້າຍຢູ່ນີ້ບໍ່ໄດ້ໄປເບິ່ງ. ຊິຂາດກໍບໍ່ໄດ້ເນາະ. ແມ່ນ ຂາດກໍບໍ່ໄດ້ ເພາະວ່າເຮົາກໍວຽກທາງນີ້ ໃຫ້ເພິ່ນເຮັດທາງນັ້ນ. ໂດຍ ໂດຍ ບໍ່ໄດ້ຊ້ຳ ລວມມືຄືນນັ້ນ ບໍ່ຖືກ ຖືກແມ່ ຖືກແມ່ກິນ ມັນກໍຢາມັນແຫຼະ. ບໍ່ທຸຍຈັກດີ. ເຮົານີ້ ນ້ອງນີ້ບໍ່ໄດ້ເບິ່ງ ຄິດວ່ານີ້ ຄັນອ້າຍແດງແຊັດນີ້ແມ່ນແລ້ວ ແຕ່ວ່າມິດ ເອົາ ບໍ່ສົ່ງ ບໍ່ໄດ້ເບິ່ງ ບັດເບິ່ງໄປຄືເກົ່າ. ມັນບໍ່ໃກ້ ຖືວ່າວາດສະໜາເຮົາຍັງບໍ່ທັນເຖິງເພິ່ນນະ ເງິນເລກເງິນຫວຍນີ້ ກະຢ່າແຫຼະ ເວົ້າຫົວເວົ້າມ່ວນຊື່ໆ. ວ່າບໍ່ຫວັງກໍຄືອ້າຍນີ້ກໍຫວັງແດ່ໃດ໋ ຄັນໄດ້ຊື້ແລ້ວຢາກມີຄວາມຫວັງຫັ້ນແຫຼະ ແຕ່ວ່າຊື້ບັດໃດມັນບໍ່ຖືກກໍເລີຍ ບັດຊື້ບັດບໍ່ຈັ່ງຊັ້ນແຫຼະ ບໍ່ເຄີຍຖືກນະ ຊື້ເລກ. ດວງເຮົາມັນບໍ່ເຂົ້າ ໄປທາງນັ້ນ ຄືກັນ ໃສ່ ນ້ອງກໍບໍ່ມີຫຍັງນະ ແບບວ່າຢາກໃຫ້ນ້ຳໃຈອ້າຍນະ ແບບວ່າສູ້ມາຕະຫຼອດຫັ້ນນະ. ບ່າວເຈັບກໍຊິເອົາເງິນໃຫ້ສ່ຳ 10 20 ພັນນີ້ແຫຼະ ໃຫ້ອ້າຍແດງເພິ່ນ ເພາະວ່າອ້າຍຕັ້ງໃຈອີ່ຫຼີນະ ບໍ່ແມ່ນວ່າອັນນີ້ອັນນັ້ນ ເຮົາຢາກໃຫ້ແບບ ອີຫຍັງກໍເອີ້ນ ຂອງຂວັນ ຄັນຂອງຂວັນຈາກຜູ້ໃຫຍ່ມັນຈະຫຼາຍ ແຕ່ວ່ານຳບ່າວເຈັບນີ້ບໍ່ຫຼາຍ ແຕ່ວ່າກໍຊິເອົາໃຫ້. ອ້າຍ ອ້າວ ຂອບໃຈ ຂອບໃຈນ້ອງ. ຈັກບໍ່ຈັກ 20 ພັນຈະໄດ້ແສນໜຶ່ງພຸ້ນ ແສນໜຶ່ງ. ໂອ້ຍ ມັນຢາກເກົ່າທາງໃນ ຄັນປ່ຽນກໍປ່ຽນ ເຈົ້ານາຍຈັ່ງປ່ຽນ. ບໍ່ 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 ມັນເກົ່າເດ້ທາງໃນ ມັນຢາກດຳ ມັນກໍໄດ້ໝົດແຫຼະ. ໂດຍ ໂດຍ ເພາະວ່າ ນ້ອງມີນ້ຳໃຈໃຫ້ ອ້າຍກໍ ໂອ້ ຈັກຊິຕອບແທນຈັ່ງໃດ. ໂອ້ຍ ກໍຄືຜູ້ໃຫຍ່ເຫັນບ່າວເຈັບແບບນີ້ນະ ເຮົາກໍເຫັນອ້າຍແດງແບບນີ້ນະ ເຮົາກໍບໍ່ມີ ແຕ່ວ່າແບ່ງປັນກັນ. ເຫັນອ້າຍຕັ້ງໃຈນະ ເຮັດວຽກ ຕັ້ງໃຈອີ່ຫຼີ ບັນໄດກໍບໍ່ຄິດວ່າອ້າຍຊິປ່ຽນ ອ້າຍກໍປ່ຽນຮຽບຮ້ອຍພີ່ນ້ອງ. ແມ່ນ ຜິດພາດບ່ອນໃດຂໍຕິຕິມາ ອ້າຍແດງວ່າ ແມ່ນ ແມ່ນ ຕົວຢ່າງໃຫ້ມ້າງອັນນີ້ນີ້ ມ້າງອັນນີ້ ອ້າຍແດງກໍຊິມ້າງເລີຍ ມ້າງຫັ້ນແຫຼະ ເພາະມັນບໍ່ໂອເຄເດ້ ມັນບໍ່ໄດ້ເນາະ. ຢາກໃຫ້ໂອເຄທັງສອງຝ່າຍ ແຕ່ເຮົາເຮັດ ເຮົາກໍພະຍາຍາມໃຫ້ມັນໄດ້ຫັ້ນແຫຼະ ແຕ່ວ່າເຮັດ ມັນເຮັດຮ່ວມກັນກັບອ້າຍນ້ອງ ກໍເຮົາກໍຂາດແດ່ ເຮົາບໍ່ໄດ້ເຮັດຫັ້ນນະ ເຮົາກໍເຮັດແນວອື່ນ ເພິ່ນກໍເຮັດແນວນີ້ ແບ່ງກັນຫັ້ນເດ້. ແມ່ນ ເພາະວ່າຢາກໄດ້ມັນໄວ ແລະຄວາມໄວລະບໍ່ໃຫ້ໄດ້ ມັນບາງທີມັນກະດີ ບາງທີມັນກະຜິດພາດໄປໄດ້ເນາະ ເພາະວ່າເຮົາຢາກໄດ້ໄວນະ ແຕ່ວ່າຄ່ອຍໆເຮັດໄປນີ້ມັນກະອາດຈະດີ ຄືເຮົາຍັງວ່າເຕືອນກັນຢູ່ຕະຫຼອດວ່າ ເຮັດຫຍັງກະ ເຮືອນນີ້ຜູ້ໃຫຍ່ເພິ່ນເບິ່ງໄດ້ ເຮັດຄ່ອຍໆເຮັດ ເຮັດມັນດີ ເຮົາເປັນຊ່າງ ເຮົາຫາກິນຈັກຊີ້ເນາະ ກໍຕ້ອງເອົາໃຫ້ມັນໝົດຄວາມສາມາດຂອງເຮົາຫັ້ນແຫຼະ. ຄືນ້ອງນົງກໍພ້າວໂພດ ການຜິດພາດຫຍັງ ຄືອ້າຍເປັນຜູ້ຮັບ ເປັນຜູ້ຮັບຜິດຊອບຫັ້ນແຫຼະ ເປັນຜູ້ແປງ ຕົວໃດມັນບໍ່ດີແລ້ວກໍແປງ ແປງໃຫ້ ເອົາຈົນແບບວ່າ ກໍວ່າພໍໃຈແລ້ວ ສ່ຳນີ້ແຫຼະ ຄືບ່າວເຈັບ ບ່າວຕູນ ບ່າວໂກ້ ຍັງມາເບິ່ງ ໂອ້ ໂອເຄລະອ້າຍ ສ່ຳນີ້ແຫຼະ ຈັ່ງໄປເຮັດທາງໃໝ່ອີກ. ໂດຍ ໂດຍ ເພາະເຮົາຮັບຜິດຊອບແລ້ວເດ້ ຄືງານຂອງເຮົານະ ເປັນອັນນັ້ນ. ໂອເຄ ພໍ່ແມ່ພີ່ນ້ອງເນາະ ບ່າວເຈັບກໍມາອັບເດດມາເບິ່ງບ້ານນ້ອງສາລີນີ້ ກໍບໍ່ມີຫຍັງຫຼາຍ ນີ້ກໍຊິກັບແລ້ວ ຊິກັບພ້ອມກັນບໍ່? ອາບນ້ຳກ່ອນ ອາບນ້ຳກ່ອນຈັ່ງກັບ. ໂດຍ ວ່າຊັ້ນນີ້ຊິເມືອປະເດ້. ໂດຍ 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 ຈັ່ງໃດກໍທາງມັນຕ່າງກັນແຫຼະ. ຊິກິນ ບໍ່ກິນເຂົ້າປຸ້ນນຳກັນບໍ່? ອໍ ໄດ້ແລ້ວ ນ້ອງສາລີເພິ່ນລວກຢານີ້ ເພິ່ນເຫັນຊ່າງມັກກິນຫັ້ນນະ ລວກເຂົ້າປຸ້ນ. ພໍດີເລີຍ ກິນກັບປາທູ ຄັນມີແຈ່ວກໍຈ້ຳເອົາ. ແມ່ນ ພັກມື້ອື່ນຈັ່ງກິນກໍໄດ້ ລວກເອົາ. ໂດຍ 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 ໂອ ເຄ ຂອບໃຈຫຼາຍໆ ອ້າຍ. ໂດຍ ໂດຍ ຂອບໃຈຄືກັນ. ໂດຍ ໂດຍ ຂໍໃໝ່ໄດ້. ຂອບໃຈ ຂອບໃຈ. ໂອເຄ ພໍ່ແມ່ພີ່ນ້ອງເນາະ ຄືອ້າຍແດງລາວເວົ້າຫັ້ນແຫຼະພີ່ນ້ອງເນາະ ຖ້າເຮັດຜິດ ເຮົາກໍແກ້ໄຂປັບປຸງເນາະ ກໍຄືບ່າວເຈັບຄືກັນ ຖ້າວ່າບ່າວເຈັບຜິດພາດປະການໃດ ກໍຕ້ອງຂໍໂທດຂໍອະໄພ ບໍ່ວ່ານຳແມ່ ນຳຜູ້ໃຫຍ່ໃຈບຸນທຸກທ່ານພີ່ນ້ອງເນາະ. ບ່າວເຈັບກໍຊິປັບປຸງແກ້ໄຂ ບາງທີເຮົາໄດ້ລົມກັບແມ່ ຫຼືວ່າກັບ FC ທຸກຄົນນະ ບາງທີເຮົາເວົ້າບໍ່ຖືກ ຜິດພາດປະການໃດ ກໍຕ້ອງຂໍໂທດຂໍອະໄພ. ບາງທີກໍຖ່າຍຄລິບ ເວົ້າຜິດແດ່ ຖືກແດ່ ບາງທີສຸພາບແດ່ ບໍ່ແດ່ ພີ່ນ້ອງເນາະ ຕ້ອງມາວ່າກັນພີ່ນ້ອງເນາະ ຕ້ອງຂໍໂທດຫຼາຍໆ ພີ່ນ້ອງເນາະ. ໂອເຄ ມີແຕ່ວ່າບ່າວເຈັບກໍຊິຈົບຄລິບກ່ອນເນາະ ຊິກັບບ້ານແລ້ວພີ່ນ້ອງເນາະ. ພົບພໍ້ກັນມື້ອື່ນຕອນເຊົ້າ ບໍ່ຮູ້ວ່າຊິໄປໃສພີ່ນ້ອງເນາະ. ໂອເຄ ມີແຕ່ວ່າຊິຈົບຄລິບຢູ່ບ່ອນນີ້ເລີຍນະ ພົບພໍ້ກັນ ສະບາຍດີເດີນະ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ລາໂຕກັບກ່ອນພີ່ນ້ອງເນາະ ໄປ ບາຍບາຍເດີ.